ບາດນີ້ທຸກຄົນເດີ ມາກິນເຂົ້າ. ໂອ້ຍ ທຸກຄົນເອີຍ ຊ່ວງນີ້ກະ ອ້າວ ກາບທັກທາຍສະບາຍດີ ແລະ ສະຫວັດດີພີ່ໆນ້ອງໆ ທັງຝັ່ງລາວຝັ່ງໄທ ທີ່ເຂົ້າມາຮັບຊົມຕິດຕາມ ໃຫ້ກຳລັງໃຈຕ່າງປະເທດກໍດີທຸກຄົນເດີ. ມື້ນີ້ກະ ຕອນນີ້ກະເປັນຄລິບທີສອງ ຖືວ່າຂ້ອຍມາຮອດແລ້ວທຸກຄົນ ໃນບ້ານນາທິນ. ກິດຈະກຳມາໃນວັນນີ້ກະ ເມືອງຍົມມະລາດ. ມື້ນີ້ກະ ກິດຈະກຳມາມື້ນີ້ກະບໍ່ມີຫຍັງຫຼາຍທຸກຄົນເດີ. ມາຂໍບ່າວຂໍສາວໃຫ້ຫຼານຊາຍທຸກຄົນເອີຍ ມາຂໍສາວໃຫ້ຫຼານຊາຍ. ຖືວ່າມາກະມາໄກທຸກຄົນເອີຍ ຄວາມໄກກະຢູ່ປະມານ 100 ກວ່າກິໂລທຸກຄົນເອີຍ. ຖືວ່າຕອນນີ້ກະຊິກິນເຂົ້າກິນນ້ຳ ແລ້ວກະຊິກຽມລົງໄປຂໍບ່າວຂໍສາວໃຫ້ຫຼານທຸກຄົນ. ອ້າວ ກ່ອນອື່ນເຂົ້າຊົມກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ບາດນີ້ທຸກຄົນເດີ ມາກິນເຂົ້າກິນນ້ຳກັນບາດນີ້. ມາກິນເຂົ້າກໍຢູ່ໃນຫ້ອງການບ້ານເພິ່ນເນາະ. ໄປກິນເຂົ້າກິນນ້ຳແລ້ວກໍໄປຂໍບ່າວຂໍສາວໃຫ້ຫຼານທຸກຄົນ ກໍປະມານນີ້ນະ. ເອົາ ມາທຸກຄົນ ມາກິນເຂົ້າກິນນ້ຳທຸກຄົນ. ຖືວ່າກິນເຂົ້າກິນນ້ຳແລ້ວກໍຊິພາທຸກຄົນເລາະບ້ານກ່ອນຈະນີ້ຈັກໜ້ອຍທຸກຄົນນະ. ຈັກຂ່າວຈັກໃດ ແລ້ວກໍຊິຂຶ້ນມາເບິ່ງ ມາຟັງເຂົາເຈົ້າຂໍບ່າວຂໍສາວ ວ່າງ່າຍຊະ. ຖືວ່າບ້ານນີ້ກໍເປັນບ້ານທີ່ສະຫງົບດີທຸກຄົນເດີ. ຄືເປັນແບບວ່າເປັນພູ ຂ້ອຍກໍມາຄັ້ງແລກໃນຊີວິດ ວ່າງ່າຍຊະ. ເປັນບ້ານນາທິນ ເມືອງຍົມມະລາດ ແຂວງຄຳມ່ວນທຸກຄົນເດີ ປະມານນີ້. ຖືວ່າເລາະເບິ່ງຈັ່ງນີ້ຈັກໜ້ອຍກ່ອນທຸກຄົນເດີ. ຖືວ່າຮີດຄອງປະເພນີເຂົາເຈົ້າກະຍັງບໍ່ທັນໄດ້ເວົ້າເຖິງທຸກຄົນເດີ ເພາະວ່າຍັງບໍ່ທັນໄດ້ຮ້ອງຂໍ ວ່າງ່າຍຊະ. ແຕ່ວ່າໝູ່ບ້ານເຂົາເຈົ້າກະຍັງເປັນບ້ານດັ້ງເດີມຢູ່ທຸກຄົນເດີ. ຍັງເປັນບ້ານໄມ້ເປັນສ່ວນຫຼາຍ ວ່າງ່າຍຊະ. ຖືວ່າລຽບງ່າຍດີ. ປະມານນີ້ແຫຼະທຸກຄົນເອີຍ. ມາຂໍບ່າວຂໍສາວໃຫ້ຫຼານຊາຍທຸກຄົນເດີ. ຖືວ່າມາໄກຂະໜາດມື້ນີ້ຫະ. ກ່ອນຊິຂໍບ່າວຂໍສາວກະໄປກິນເຂົ້າກ່ອນທຸກຄົນເດີ ປະມານນີ້. ກິນເຂົ້າກິນນ້ຳກ່ອນ ແລ້ວກະຖືວ່າກິນເຂົ້າເຊົ້າຢູ່ພີ້ທຸກຄົນນະ. ມາຕັ້ງແຕ່ເຊົ້າໆທຸກຄົນເດີ. ກິນເຂົ້າກິນນ້ຳແລ້ວກະພາທຸກຄົນເລາະເລະບ້ານເລັກໆນ້ອຍໆທຸກຄົນເດີ. ຖືວ່າປະມານນີ້ແຫຼະທຸກຄົນເດີ. ມີແຕ່ຂ້ອຍກໍບໍ່ຮູ້ແນວອະທິບາຍ ມີແຕ່ໃຫ້ພາບບັນຍາຍ ປະມານນີ້. ເປັນພູບ້ານເຂົາເຈົ້າທຸກຄົນເດີ. ມີແຕ່ສ່ຳນີ້ທຸກຄົນ ເລາະເລະກໍມີແຕ່ຂຶ້ນໄປຟັງ ຊິລໍຟັງເຂົາເຈົ້າເອີ້ນຮີດ ເວົ້າຮີດເວົ້າຄອງກ່ອນ. ຮີດ 12 ຄອງ 14 ບ້ານເພິ່ນເປັນຈັ່ງໃດ ບ້ານເຮົາເປັນຈັ່ງໃດ ກໍຍັງບໍ່ທັນຮູ້ຮີດຄອງ ວ່າງ່າຍຊະ. ໄດ້ຂຶ້ນກະຂຶ້ນໄປອາໄສທີ່ຢູ່ບ້ານຫຼັງນີ້ກ່ອນທຸກຄົນເດີ. ປະມານນີ້ນະ ໄປຟັງເລື່ອງລາວກ່ອນທຸກຄົນເດີ. ເປັນຈັ່ງໃດກໍໄດ້ ຮີດ 12 ຄອງ 14 ເຂົາເຈົ້າເປັນຈັ່ງໃດ. ຖືວ່າມາເຮືອນເພິ່ນ ກໍເພິ່ນກໍຫາເຂົ້າຫານ້ຳໃຫ້ກິນ ປະມານນີ້ທຸກຄົນນະ. ອາຫານກໍຄືເຫັນທຸກຄົນ ແກງເຫັດແກງຫຍັງນັ້ນລະທຸກຄົນ ປະມານນີ້. ມາ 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 ມາ. ຖືວ່າງາມ ເພິ່ນກະໄປຂໍແລ້ວ ໄປຂໍຮີດຂໍຄອງນະທຸກຄົນນະ. ຖືວ່າຮີດເຂົາເຈົ້າລະເງິນລ້ານຫ້າທຸກຄົນເດີ ເອງຜູ້ໜຶ່ງ ຖືວ່າຂັ້ນຕອນແລກປະມານນີ້. ເຮືອນໄຟ ເຮືອນໄຟນີ້. ຖືວ່າການຂໍບ່າວຂໍສາວກໍແລ້ວທຸກຄົນເດີ. ຕອນນີ້ກໍລົງມາຊົມບັນຍາກາດກ່ອນທຸກຄົນ. ບັນຍາກາດກໍຝົນຊິຕົກແລ້ວທຸກຄົນ ມື້ນີ້ກໍໄດ້. ຕອນນີ້ກໍ 10 ໂມງແລ້ວທຸກຄົນເອີຍ. ມີແຕ່ລໍຖ້າເພິ່ນເຊີນໄປເຮືອນເຈົ້າສາວຈຶ່ງໄດ້ໄປທຸກຄົນເດີ ປະມານນີ້. ຮີດຄອງເພິ່ນກໍຄືເຫັນນັ້ນທຸກຄົນ ຄ່າດອງກໍ ຄັນໄລ່ເປັນເງິນກໍປະມານ 30 ລ້ານ ສະຮ້ອຍທອງກໍບາດໜຶ່ງທຸກຄົນເດີ ຖືວ່າທຳມະດາ. ບາດນີ້ມີແຕ່ໄປເຮືອນເຈົ້າສາວເຂົາພຸ້ນລະທຸກຄົນ ບາດນີ້. ກ່ອນຊິເຂົ້າໄປເຮືອນເຈົ້າສາວກໍມາເລາະບ້ານນີ້ກ່ອນຈັກຄັ້ງໜຶ່ງກ່ອນທຸກຄົນ ໃຫ້ທຸກຄົນໄດ້ເຫັນບັນຍາກາດພາຍໃນບ້ານທຸກຄົນ. ປະມານນີ້ ຄືວ່າທຸກຄົນນະ ມີບ້ານເຂົາເຈົ້າກໍສ່ວນຫຼາຍກໍເປັນບ້ານໂບລານຢູ່ ເຕົາເຂົາກໍເໝືອນບ້ານທົ່ວໄປທຸກຄົນເດີ. ບັນຍາກາດດີທຸກຄົນເດີ. ຖືວ່າຄັ້ງແລກໃນຊີວິດຂ້ອຍກໍໄດ້ມາບ້ານນີ້. ຍັງບໍ່ທັນໄດ້ໄປເຮືອນເຈົ້າສາວທຸກຄົນເດີ ຍັງຂຶ້ນຜູກແຂນນ້ອຍໃຫ້ຫຼານຊາຍກ່ອນ ປະມານນີ້. ມາຜູກແຂນນ້ອຍຂອງຕາມບ້ານຕາມທີ່ຕາມຄອງກ່ອນ ໄປທຸກຄົນ. ອັນນີ້ຄືເຈົ້າບ່າວທຸກຄົນ ຍັງຜູກແຂນນ້ອຍກ່ອນ ຍັງບໍ່ທັນໄດ້ຜູກແຂນເຈົ້າສາວ. ເຮົາຈະໄປເຮືອນເຈົ້າສາວ ໄປ ມານັ່ງພັກຜ່ອນ ປະມານນີ້. ເພິ່ນຍັງບໍ່ທັນໄດ້ຖືກເຊີນທຸກຄົນເດີ. ບັນຍາກາດຕອນນີ້ກໍແດດທຸກຄົນເອີຍ. ຊ່ວງນີ້ກະກຳລັງແຕ່ງຢູ່ປູກກິນທຸກຄົນ ປະມານນີ້ ກະບໍ່ມີຫຍັງຫຼາຍ ຖືວ່າບໍ່ທັນໄດ້ຜູກຄໍຕໍ່ແຂນ ກຳລັງແຕ່ງຄູ່ຢູ່ ແຕ່ງຄູ່ແຕ່ງກິນທຸກຄົນເອີຍ ແຕ່ງກົບແຕ່ງກິນວ່າງ່າຍຊະ. ຄືເຂົາເຈົ້າກໍເປັນເອກະລັກແບບຊ່ວຍກັນເຮັດປະມານນີ້ທຸກຄົນເອີຍ. ຖືວ່າເປັນວິຖີພື້ນບ້ານ. ອາຫານການກິນມື້ນີ້ກໍບໍ່ມີຫຍັງຫຼາຍທຸກຄົນ ມີແຕ່ເພິ່ນວ່າໝູ ເປັນໝູທຸກຄົນ. ເປັນໝູ ບໍ່ແມ່ນເປັນໂຕເນາະ ໜຸ່ມ ວ່າງ່າຍຊະ ຫຼືວ່າຜູ້ຊາຍຜູ້ສາວ ປະມານນີ້. ກຳລັງເປັນຕົ້ມເປັນແກງທຸກຄົນເອີຍ ກະປະມານນີ້. ຖືວ່າດ້ານເທິງຄືເປັນທາງເຈົ້າເກີດລຸງຕາ ປະມານນີ້. ເພິ່ນກຳລັງເຈລະຈາລໍຖ້າຜູກແຂນ ຖືວ່າການຮ້ອງຂໍລະສຳເລັດແລ້ວທຸກຄົນເອີຍ ສຳເລັດເສັດສິ້ນແລ້ວ. ໄປ ບາດນີ້ກະເຖິງເວລາຊິກຽມຜູກຄໍຕໍ່ແຂນທຸກຄົນ. ບາດນີ້ຖືວ່າງານນີ້ກະເຖິງຂັ້ນນີ້ກະ ໂອ້ຍ ຈັກ 3 ໂມງແລ້ວທຸກຄົນເອີຍ. ມີແຕ່ຂຶ້ນຜູກຄໍຕໍ່ແຂນຄືເຈົ້າສາວ ແລ້ວກະຈະໄດ້ຈົບຄລິບປະມານນີ້ແຫຼະທຸກຄົນເອີຍ. ມາແຕ່ມີແຕ່ຂຶ້ນບາດນີ້ ຂຶ້ນໄປເບິ່ງບັນຍາກາດຢູ່ໃນເທິງເຮືອນກ່ອນທຸກຄົນເອີຍ. ເຂົ້າເບິ່ງໜ້າເຈົ້າບ່າວເຈົ້າສາວກ່ອນທຸກຄົນເດີບາດນີ້ ຈັກເປັນຈັ່ງໃດ. ສາຍທຸກຄົນເອີຍ. ໂອ້ຍ ທຸກຄົນເອີຍ ໄປຖ່າຍ ໄປສາຍວິດີໂອຢູ່ທີ່ງານດອງຫຼານຊາຍ ວ່າຈະໄດ້ເຫັນໜ້າເຈົ້າບ່າວເຈົ້າສາວ ກໍເລີຍບໍ່ໄດ້ເຫັນທຸກຄົນເອີຍ. ແບັດເຕີຣີໂທລະສັບເບິດ ວ່າງ່າຍຊະ ບໍ່ໄດ້ຖືແບັດສຳລອງ ແລ້ວກໍບໍ່ໄດ້ຖືສາຍສາກ ກໍເລີຍເຫັນແວບໆ ແນວນີ້ທຸກຄົນເອີຍ. ຂໍໂທດຂໍອະໄພທຸກຄົນເອີຍ. ເອົາ ຄລິບນີ້ກໍມາເທົ່ານີ້ ກໍຈົບສ່ຳນີ້ທຸກຄົນເອີຍ. ກໍຊົມແລ້ວກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເອີຍ. ຜິດພາດປະການໃດຂໍໂທດຂໍອະໄພ. ມີແຕ່ເຈີກັນຄລິບໜ້າທຸກຄົນເດີ. ຂໍໂທດຂໍອະໄພທີ່ບໍ່ໄດ້ເຫັນໜ້າເຈົ້າສາວ ເຫັນແຕ່ໜ້າເຈົ້າບ່າວ.